ໄດ້ຫຼານແລ້ວບໍ່? ໄດ້ຫຼານແລ້ວ. ຫຼານຜູ້ຍິງ ຫຼານຜູ້ຊາຍ? ຜູ້ຊາຍ. ແຕ່ງເຂົ້າໃຫ້ອ້າຍກິນ. ໂອ້ ໄດ້ອີ່ສັງກິນເນາະ? ຍາມຫຸດເຂົ້າກໍຈັກກະແບ່ງກັນໂລດແລ້ວນີ້. ໜຶ່ງ ຫາລະເບີດບໍ່? ລະເບີດ. ໂອ້ ລູກລະເບີດນີ້ພີ່ນ້ອງ ເພິ່ນໄປຂໍມາ. ສະບາຍດີ. ໂອ້ ບໍ່ໄດ້ເຫັນກັນດົນເນາະ. 1 ລ້ານກີບເນາະ. ບັນຍາກາດຕອນ 9 ໂມງພີ່ນ້ອງເນາະ ບ່າວຕຸກຢູ່ທີ່ໜ້າບ້ານຂອງນ້ອງອາລິດເພິ່ນພີ່ນ້ອງ. ມື້ນີ້ເດີນທາງມານຳກັນສາມຄັນເນາະ ມີບ່າວໂນດ ພໍ່ສີຫອມ ແລ້ວກໍບ່າວຕຸກພີ່ນ້ອງເນາະ. ເດີນທາງມານຳກັນສາມຄົນ ຕອນນີ້ເພິ່ນກຳລັງເລາະບ້ານຢູ່ເນາະ. ບັນຍາກາດສົດຊື່ນແຈ່ມໃສ ຝົນຕົກແຕ່ເຊົ້າໆພຸ້ນພີ່ນ້ອງເນາະ. ມື້ນີ້ບ່າວຕຸກເລີຍເດີນທາງມາຫານາງເອກຄົນງາມເນາະ ຫຼັງຈາກທີ່ບໍ່ໄດ້ເດີນທາງມາກະດົນເຕີບແລ້ວທ່ານຜູ້ຊົມເອີຍ ຕັ້ງແຕ່ກ່ອນເພິ່ນຊິປູກເຂົ້າເນາະ. ນີ້ເຄື່ອງເຮົາມາປະຢູ່ນີ້ແຫຼະເນາະ. ສະບາຍດີພໍ່. ສະບາຍດີ. ໂອ້ ສະບາຍດີບ້ານສວນ. ບ້ານສວນ. ອ້າວ ມາບັດນີ້ຕ່າງແຕ່ກ່ອນເນາະ ບັດນີ້ເນາະ. ເຮັດແນວໃດ ມີອູ້ມີເປອີກ ຄືວ່າກວຍຕ້ອງແຕ່ງຕ້ອງແຕ່ງ. ໄດ້ຫຼານແລ້ວບໍ່? ໄດ້ຫຼານແລ້ວ. ຫຼານຜູ້ຍິງ ຫຼານຜູ້ຊາຍ? ຜູ້ຊາຍ. ໂອ້ ໄດ້ຜູ້ຊາຍ. ໂອ້ ໂຊກໝານນີ້ແຫຼະເນາະ. ໄດ້ຜູ້ຊາຍ ຖືວ່າໄດ້ຫຼານໃພ້ມາເຮືອນອີກແລ້ວເນາະ. ທົບພໍ່ຍ່ານີ້ແຫຼະ ລັບເຕັມຫົວຈົນບໍ່ຈຸບ. ໂອ້ ນີ້ພີ່ນ້ອງເນາະ ຖືວ່າໄດ້ຫຼານຊາຍອີກ. ນີ້ຈັກເດືອນແລ້ວນີ້ ຮອດເດືອນແລ້ວບໍ່? ໄດ້ເດືອນ 7 ນີ້ແຫຼະ. ຫາກໍໄດ້ນີ້ບໍ່? ໂອ້ ເດືອນ 7 ເດືອນ 7 ໃສ ມື້ນີ້ກໍຫາກໍວັນທີ 1 ເດືອນ 7 ມື້ນີ້. ເດືອນ 7 ກຳລັງຮອດສັກ ເດືອນ 7 ນີ້. ໂອ້ ສະແດງວ່າເດືອນ 7 ລາວເພິ່ນໄລ່ເນາະ ປະມານໄດ້ປະມານເດືອນ 6 ພີ່ນ້ອງເນາະ. ຮອດບໍ່ເດືອນໜຶ່ງນີ້? ໄດ້ລະເດືອນໜຶ່ງນີ້? ບໍ່ ຍັງຮອດລະ. ຍັງບໍ່? ຍັງ. ຂີ້ໄຫ້ຢູ່ບໍ່? ຂີ້ໄຫ້ຢູ່ບໍ່? ວ່າຂີ້ໄຫ້ຢູ່ບໍ່? ນີ້. ລ້ຽງງ່າຍຢູ່ບໍ່? ງ່າຍແຫຼະ. ສະບາຍເນາະ. ກາງຄືນບໍ່ໄດ້ແອບບໍ່? ບໍ່. ໂອ້ ແມ່ເພິ່ນໄດ້ໄປໃສ? ແມ່ເພິ່ນ ໄປເສຍຫຍ້າໂລດ. ໄປເສຍຫຍ້າ ໃຫ້ພໍ່ນີ້ແຫຼະ. ໃຫ້ລູກໃພ້ໄປ. ເອົາ ບັດສົມມຸດຍາມລູກຫຼານ ຍາມຫຼານຕື່ນແລ້ວ ເອົາຫຍັງ? ເອົາເຂົ້າປ້ອນ. ເອົາເຂົ້າປ້ອນ. ມື້ໜຶ່ງສາມເທື່ອ. ກິນເຂົ້າແລ້ວບໍ່ນີ້? ກິນແລ້ວ ກິນແລ້ວນອນ ນອນແລ້ວອາບນ້ຳແລ້ວນອນ. ໂອ້ ເຮົາເຈແລ້ວມັນຕຶດແລ້ວຂະມັງ. ເຮົາໄປຈັບມັນໄຫ້ຕະຫຼອດ ແລ້ວເຮົາຂະມັງແລ້ວ ມັນອີ່ມແລ້ວໃສ່ນີ້ແຫຼະແລ້ວ. ກິນເຂົ້າແລ້ວນີ້ເນາະ. ກິນເຂົ້າແລ້ວ. ຕົ້ມເຂົ້າໃຫ້ກິນບໍ່? ໂອ້ ບັດຈະກິນນົມເດ້ ເຮັດແນວໃດ? ກິນນົມເອົານັ້ນນະ. ໂອ້ ນົມຝຸ່ນເນາະ. ນົມຝຸ່ນຄັບ. ຊື້ນົມຝຸ່ນໃຫ້ກິນ. ໂອ້ ນີ້ເນາະ ສົ່ງ ປ້ອນຕົວນັ້ນເຂົ້າກ່ອນ ປ້ອນຕົວນີ້ໃຫ້ມັນແໜ້ນໃນທ້ອງ ໃຫ້ມັນແໜ້ນໃນທ້ອງ. ໂອ້ ສ່ວນຫຼາຍຊົນເຜົ່າບຣູເຮົານີ້ ເກີດເລີຍແລ້ວແມ່ນວ່າໃຫ້ກິນເຂົ້າເລີຍແມ່ນບໍ່? ກິນເຂົ້າ. ແຕ່ຖ້າທາງຫຼັກການການແພດແລ້ວແມ່ນຜິດເນາະ. ຜິດ. ໜ້າຈະປະມານ 5-6 ເດືອນ 6 ເດືອນເພິ່ນຈຶ່ງໃຫ້ເດັກນ້ອຍນີ້ກິນເຂົ້າ ຫຼືວ່າປ້ອນເຂົ້າເດັກນ້ອຍ. ແຕ່ເຂດຊົນນະບົດແລ້ວແມ່ນວ່າເຂົາເຈົ້າແບບຜູ້ເຖົ້າຜູ້ແກ່ເນາະ ເຂົາເຈົ້າໜຶ່ງກະພາເຮັດມາແຕ່ກ່ອນ. ແມ່ນ. ກໍຄືຖ້າເຮົາໃຫ້ກິນເຂົ້າແຕ່ຍັງນ້ອຍ ແຕ່ອາທິດສອງອາທິດ ຫຼືວ່າເດືອນຂຶ້ນໄປນີ້ ຈະເຮັດໃຫ້ກະເພາະນີ້ໃຫຍ່ເນາະ ແຂງແຮງໄວແມ່ນບໍ່? ແຂງແຮງໄວ. ໃນມຸມມອງຂອງເຂົາເຈົ້າ ຕາມທີ່ບ່າວຕຸກໄດ້ຍິນຜູ້ເຖົ້າຜູ້ແກ່ເວົ້າສູ່ຟັງ ຕອນສະໄໝບ່າວຕຸກຍັງນ້ອຍເນາະ. ນີ້ແຫຼະ ມັນກິນມັນອີ່ມແລ້ວມັນກໍນອນເນາະ. ມັນກໍນອນ. ແຕ່ທີ່ຈິງແລ້ວ ຖ້າເຮົາວ່າຢ້ານກະເພາະ ທາງຫຼັກການແພດແລ້ວຢ້ານກະເພາະນີ້ບໍ່ຍ່ອຍ. ບໍ່ຍ່ອຍ. ຫຼືວ່າມັນມີອາການຂອງເດັກມີຫຍັງຕ່າງໆຫັ້ນແຫຼະ. ແຕ່ສ່ວນຫຼາຍເຂົາເຈົ້າກໍລ້ຽງລູກໃຫຍ່ມາກໍລ້ຽງແບບນີ້ໝົດເນາະ. ແບບນີ້ໝົດເລີຍ. ບໍ່ເຄີຍແຕ່ເກີດ. ເຈົ້າເກີດມາກໍມີແຕ່ລ້ຽງແບບນີ້. ລ້ຽງແບບນີ້. ພໍ່ແມ່ລ້ຽງເຈົ້າກໍລ້ຽງແບບນີ້. ນີ້ໆ. ນີ້ກໍບໍ່ໄດ້ເປັນຫຍັງເນາະ. ບໍ່ເປັນຫຍັງ. ແຕ່ເກົ່າຍັງບໍ່ມີນ້ຳນົມ. ບໍ່ມີຫຍັງເນາະ. ບໍ່ມີ. ມີແຕ່ເຂົ້າ. ເຂົ້າ. ພໍ່ແມ່ໄປໄຮ່ແລ້ວແມ່ນມີແຕ່ເອົາເຂົ້າໃຫ້ກິນ. ເອົາເຂົ້າກິນນັ້ນແລ້ວ. ເອົານ້ຳເທົ່ານັ້ນແຫຼະເນາະ. ນ້ຳ ປ້ອນໃສ່ນ້ຳ. ໃຜແດ່ໄປເສຍຫຍ້າເຂົ້າມື້ນີ້? ເມຍດິງນັ້ນນະ ກັບແມ່ເຖົ້າໂຕນັ້ນນະ. ມັນເຊົາເມື່ອຍມື້ນີ້. ມີແຕ່ແມ່ເນາະ ແລ້ວກະລູກໃພ້ສອງຄົນ. ໂອ້ ພາກັນໄປເສຍຫຍ້າເຂົ້າບ່ອນພໍ່ປູກນັ້ນແມ່ນບໍ່? ເປັນແນວໃດເຂົ້າປີນີ້ງາມຢູ່ບໍ່? ທຳມະດາຢູ່ລູກເອີຍ. ທຳມະດາຢູ່ເນາະ. ກວ້າງບໍ່ປີນີ້ ໄຮ່ປີນີ້? ທາງຜູ້ດຽວເຮົາໝົດເປົາໜຶ່ງ. ໂອ້ ໄດ້ເປົາໜຶ່ງເນາະ. ສ່ຳບໍ່ປີກາຍນີ້? ສ່ຳອະ. ສ່ຳນັ້ນເນາະ. ໂອ້ ຊິໄດ້ຢູ່ປະມານ 60-70 ເນາະ. ບາງເທື່ອກວ່າເນາະ. ພີ່ນ້ອງ ບໍ່ທຳມະດາເດ້ ຜູ້ດຽວໄປຖາງ ຜູ້ດຽວໄປຖາງ ຜູ້ດຽວໄປບັກ ໂດຍ ເນາະ ໄດ້ບັກຫຼາຍໆນີ້ນະ ປີກາຍນີ້ເຂົ້າເພິ່ນກໍໄດ້ເນາະ ຈົນເຫຼືອເລົ້າ ພີ່ນ້ອງ ຜູ້ຈົນໄດ້ເຮັດເລົ້າໃໝ່ພຸ້ນ. ນີ້ເພິ່ນເຮັດເລົ້າໃໝ່ແຫຼະ. ຄ່ຳບໍ່ ອີ່ພໍ່ອີ່ແມ່ມານະ? ຄ່ຳບໍ່ເນາະ ນີ້ 3 ໂມງກໍມາ. ໂອ້ 3 ໂມງຈຶ່ງມາເນາະ. ຢູ່ຄ່ຳບໍ່ໄດ້ ຢ້ານຊ້າງ. ຢ້ານຊ້າງບໍ່? ມີຊ້າງບໍ່? ອ້າວ ຕະຫຼອດເລີຍຊ້າງທ່ານນະ. ມັນມາທາງໃດ? ມາທາງພູນີ້. ໂອ້ ຈັກ ໄປເຮັດໄຮ່ພຸ້ນນະ. ຈັກໂຕ? ສາມ. ສາມໂຕບັດດຽວນີ້. ໂອ້ ຊ້າງສາມໂຕ. ໄຮ່ໄກເດ້ ໄຮ່ເຂົາອີເລັກເດ້. ມີໄຮ່ ມີອັນນັ້ນແຫຼະເນາະ. ອາລິດເອີຍ ຢູ່ໃສ? ອອກມານອກພີ້ເດີ. ເຮີ້ ແມ່ນຫຍັງ ໂຄລົງໂຄງເຄງ ເຮັດກິນບໍ່? ສະບາຍດີ. ສະບາຍດີ. ອໍ ໂຫ ພີ່ນ້ອງ ມື້ນີ້ເພິ່ນບໍ່ໄດ້ໄປວຽກໄປງານເນາະ ມື້ນີ້ເນາະ. ກຳລັງເຮັດອີ່ສັງນີ້? ແຕ່ງເຂົ້າ ແຕ່ງເຂົ້າໃຫ້ອ້າຍກິນ. ໂອ້ ໄດ້ອີ່ສັງກິນ? ໄດ້ຫຍັງ? ຮະ? ບໍ່ໄດ້ຫຍັງ. ບໍ່ໄດ້ຫຍັງ? ອ້າວ ບໍ່ໄດ້ຫຍັງ ແຕ່ງຫຍັງຊະບັດນີ້? ເອົາ ຮະ? ບໍ່ໄດ້ຫຍັງ. ເອົາ ເພິ່ນຊິແຕ່ງຫຍັງໃຫ້ບ່າວຕຸກກິນ? ປ້າ ເບິ່ງໄຟນີ້ຄືບໍ່ເອົາຖອຍອອກແດ່? ມັນຊິບໍ່ໄໝ້ບໍ່? ອີ່ຫຍັງອັນນີ້? ອາຫານຫຍັງອັນນີ້? ອາຫານປາບໍ່? ໂອ້ ແຈ່ວປາເນາະ. ອາຫານປູ ອາຫານປາພຸ້ນ. ເພິ່ນແຕ່ງພາເຂົ້າມາໃຫ້ບ່າວຕຸກກິນ. ອັນນີ້ຄືຮີດຂອງເຜົ່າບຣູເນາະ. ມາແລ້ວເຂົາເຈົ້າຈະແຕ່ງເຂົ້າແຕ່ງນ້ຳສູ່ກິນ. ໂອ້ ອັນນີ້ຂຽດກະປາ. ໃຜໄປກ້ານຂຽດກະປານີ້? ພໍ່ ພໍ່ໄປກ້ານ. ໂອ້ ນີ້ພໍ່ເພິ່ນໄປກ້ານຂຽດກະປາດ. ອາລິດກໍກິນບໍ່ຂຽດກະປາດ? ກິນຄືກັນເນາະ. ກິນຄືກັນເດ້ພີ່ນ້ອງ ຂຽດກະປອກ ຂຽດກະປາດເນາະ. ອັນນີ້ແມ່ນຂອງແມ່ ແມ່ບໍ່ສານນີ້ ຫຼືວ່າພໍ່? ແມ່ແຫຼະ. ແມ່ບໍ່? ເອີ ແມ່. ໂອ້ ອັນນີ້ເຂົາເອີ້ນຫຍັງນີ້? ອາຍັງ. ອາຍັງ. ເອີ ອາຍັງ. ອັນນີ້ເພິ່ນສານໄວ້ແຕ່ດຽວນີ້ ເພື່ອຮອດຍາມຮູດເຂົ້າເນາະ. ຍາມຮູດເຂົ້າກໍຈະກະແບ່ງກັນໂລດແລ້ວນີ້ ໜຶ່ງ ສອງ ສາມ ສີ່ ຫ້າ ສະແດງວ່າຫ້າຄົນໄດ໋ນີ້ໄດ໋. ເອີ ໄທເຮືອນຫ້າຄົນກໍແມ່ນອັນນີ້ຫ້າອັນເນາະ ໃນການໄປຮູດເຂົ້າເນາະ ໃນຊ່ວງເດືອນ 10 ເດືອນ 11 ເດືອນ 12 ເນາະ. ປະມານນີ້ພີ່ນ້ອງເນາະ. ອັນນີ້ແມ່ນກັບດັກໜູຕົວນີ້ເນາະ ບ້ານເຮົາເອີ້ນ ພາສາເຂົາເຈົ້າເອີ້ນອາກັບ ອັນນີ້ເນາະ. ພາສາບ່າວຕຸກເອີ້ນແກລັບໜູ ພາສາບຣູເອີ້ນວ່າອາກັບ. ນີ້ ຕົວນີ້ບ້ານເຮົາ ບ້ານບ່າວຕຸກເອີ້ນກະຍັງ ເພິ່ນລະອາຍັງ ອັນນີ້ອາຍັງເນາະ. ອັນນີ້ຄືລູກອີ່ຫຍັງເກາະນີ້ຫາ ລະເບີດບໍ່? ລະເບີດ. ໂອ້ ລູກລະເບີດນີ້ພີ່ນ້ອງ ເພິ່ນໄປຂໍມາ ແຕ່ເປັນລະເບີດແຕກແລ້ວໄດ໋ນີ້. ນີ້ເພິ່ນເອົາມາເຮັດຕະກຽງຕົວນີ້ ເຮັດຕະກຽງ. ໂອ້ ຄັກເນາະ. ຕົວນີ້ເດ້ ນີ້ ນີ້ຫຍັງນີ້? ກະບັງນັ້ນ ກະບັງໃສ່ນ້ຳມັນນະ ຕະກຽງ. ໂອ້ ກະບັງໃສ່ນ້ຳມັນເນາະ. ເອີ ໃສ່ນ້ຳມັນ ນ້ຳມັນ. ມາພີ້ແຫຼະ ແຕ່ງເຂົ້າແລ້ວກໍມາພີ້. ເອີ ມານັ່ງພີ້ແຫຼະ. ແຕ່ງເຂົ້າມາແລ້ວ. ທາງໃດເນາະ ມັນຈັ່ງບໍ່ແຈ້ງ? ເອົາ ທາງນີ້ ຈະຢູ່ທາງນັ້ນ. ໂອ້ ສະບາຍດີນ້ອງສາວ. ສະບາຍດີ. ໂອ້ ບໍ່ໄດ້ເຫັນກັນດົນເນາະ. ຫຸ່ນດີຂຶ້ນເນາະ ດຽວນີ້ເນາະ. ເອີ ໄປເຮັດໄຮ່ເຮັດສວນເນາະ ຫຸ່ນດີຫຸ່ນພຽວຂຶ້ນ. ຄັນນັ້ນຊ່ວງໃດພັກວຽກແລ້ວແມ່ນກິນຫຼາຍເນາະ. ຊ່ວງນີ້ບໍ່ໄດ້ສູ່ກິນແມ່ນບໍ່? ເມື່ອຍເນາະ. ເມື່ອຍ ໄປແຕ່ເຊົ້າ. ກໍເລີຍບໍ່ຄິດຢາກເຂົ້າຢາກນ້ຳປານໃດ. ອັນນີ້ໝົກເອງເລີຍບໍ່ນີ້? ຂຽດນີ້. ໂອ້ ນີ້ພີ່ນ້ອງ ອັນນີ້ເຂົາເອີ້ນວ່າຂຽດ ຂຽດຫຍັງ ພາສາບ້ານເຈົ້າເອີ້ນ? ກວດນິງນອກ. ຮະ? ກວດນິງນອກ. ກວດນິງນອກ. ເອີ ກວດນິງນອກເນາະ. ເອີ ກວດນິງນອກແລ້ວແມ່ນຂຽດ ຂຽດນ້ອຍ ຂຽດນ້ອຍເນາະນີ້ເນາະ. ເອີ ນີ້ຂຽດນ້ອຍ ຂຽດໝາກອຶ ອັນນີ້ ນີ້ເຮົາເອີ້ນຂຽດໝາກອຶນີ້ເນາະ. ອັນນີ້ເດ້ ປາບໍ່? ລາບປາ. ລາບປາບໍ່? ເອີ ອັນນີ້ເຂົາລາບປາເນາະ ອັນນີ້ ລາບປາກັບຂຽດໝາກອຶ ເຂົາເອີ້ນວ່າອາຫານທຳມະຊາດເນາະ. ຊ່ວງນີ້ເປັນຊ່ວງໜ້າຝົນ ຫາກິນງ່າຍຢູ່ເນາະ ຊ່ວງນີ້ເນາະ. ເອີ ງ່າຍຢູ່. ພໍໄດ້ຢູ່ພໍໄດ້ກິນເນາະ. ອັນນີ້ກໍຄືຮີດຂອງພີ່ນ້ອງເຜົ່າບຣູເນາະ. ເວລາແຂກຄົນມາຢາມເຮືອນຢາມຊານ ເພິ່ນກໍຈະແຕ່ງພາເຂົ້າພານ້ຳຮັບຕ້ອນຄືຈັ່ງຊີ້ພີ່ນ້ອງເນາະ. ມີອີ່ຫຍັງເພິ່ນກໍຈະແຕ່ງອອກມາເນາະ. ມີພາເຂົ້າພາໜຶ່ງ ມີແຈ່ວຖ້ວຍໜຶ່ງ ຫຼືວ່າມີຕິບເຂົ້າຕິບໜຶ່ງ. ອັນນີ້ຄືຮີດຂອງເຜົ່າບຣູເຮົາ. ຖ້າໄປໃນເມືອງນີ້ຢາກກິນເຝີຖ້ວຍໜຶ່ງ ເຂົ້າປຽກຖ້ວຍໜຶ່ງກໍຕ້ອງໄດ້ມີເງິນເດ້ເນາະ ໄປຊື້ກິນ. ຄັນບໍ່ມີນີ້ອົດເດ້ເນາະ ໄປຂໍກິນນີ້ບໍ່ໄດ້ເດ້ເນາະ. ຕ້ອງໄດ້ລ້າງຖ້ວຍເດ້ເນາະ. ເຂົ້າງາມບໍ່? ເຂົ້າໂຕເຈົ້າໄປປູກນະ? ບໍ່ ບໍ່ງາມ. ບໍ່ງາມປານໃດເນາະ. ເຈົ້າໄປເຮັດທາງໃດ? ທາງຊ້າງພຸ້ນບໍ່? ເອີ ຈັກຄົນມື້ປູກເຂົ້ານັ້ນ? ມື້ແຊັດຫາອ້າຍນັ້ນ ຫຼາຍຄົນບໍ່ໄປ? ຫ້າຄົນ. ຫ້າຄົນ. ບໍ່ໄດ້ເອົາແຮງ. ບໍ່ໄດ້ໄປເອົາແຮງໃຜເລີຍ. ໂອ້ ມີແຕ່ຫ້າຄົນຊື່ໆ. ຈັກມື້ຈັ່ງແລ້ວ? ສອງ. ເອົ້າ ສອງມື້ແລ້ວແລ້ວແຫຼະ. ໄວເນາະ. ໄວ. ເອີ ຈັກເປົາ? ໝົດຈັກເປົາ? ສອງເປົາ. ໝົດສອງເປົາ. ເປົາ ມື້ລະເປົາເລີຍບໍ່? ຫ້າຄົນມີແຕ່ເອົາໄທເຮືອນນີ້ແຫຼະ. ມື້ທຳອິດນະບໍ່ໄດ້ໂທບອກ ມື້ທີສອງຈັ່ງບອກ ອ້າຍກໍມາບໍ່ທັນແຫຼະ. ເຮົາເຫັນເຂົາລົງສຳພາດຢູ່ດີ ເຂົາສັບທາງລົງມາປາກ ເຮົາເຫັນນະ. ບໍ່? ຂຶ້ນພູຂຶ້ນຜາ. ໂອ້ ເອີ ແມ່ນແຫຼະ. ເຮົາເຫັນເດ້. ເຫັນບໍ່? ເຫັນ. ອັນນັ້ນແຫຼະ ຂ້ອຍນີ້ແຫຼະໄປຖ່າຍນະ. ເຂົາກໍເບິ່ງໃນຄະດີເຂົາ ໂອ້ ວ່າອ້າຍໂຕະ ຄົນບຣູ ຄົນບຣູ. ເອີ ໂອ້ ພູນີ້ນີ້. ແມ່ນແຫຼະ ແມ່ນແຫຼະ. ໂອ້ຍ ເຮົາເຫັນຢູ່ສຳພາດ. ດຽວນີ້ເຂົ້າງາມເດ້ ດຽວນີ້ເດ້. ບໍ່? ເຂົ້າງາມໆ ດຽວນີ້. ເຂົາວ່າບ້ານປະອາກ ປະເກິນ ປະອາກ. ບ້ານປະອາກ. ເອີ ບ້ານປະອາກ ບ້ານປະອາກທົ່ງ. ເອີ ທົ່ງແມ່ນລະ ແລ້ວກໍ ບ້ານທົ່ງ ບ້ານທົ່ງພໍ. ແລ້ວກໍຊິຂຶ້ນໄປທາງພຸ້ນນີ້ ຄ່ອຍຂຶ້ນໄປທາງບ້ານລະງີ. ເອີ ຊິໄປບ້ານລະງີ ເປັນໝູ່ບ້ານສຸດຊາຍແດນລາວຫວຽດນາມເລີຍ ໄປທາງພຸ້ນ. ເຂົາ ເຂົາບອກລະບ້ານເນາະ ບ້ານທົ່ງ. ໂອ້ຍ ແມ່ນ ບ້ານທົ່ງ ບ້ານລະງີ ມີບ້ານ. ແມ່ນໆໆ ມີມື້ນັ້ນໜ້າຈະປະມານ 20 ປາຍກວ່າຄົນ. ຫຼາຍ ມາສັກໄຮ່ມື້ນັ້ນ. ເອີ ຫຼາຍ ຖືວ່າຫຼາຍເດ້. ຄິດວ່າໄຮ່ຂອງອາລິດນີ້ ຄິດວ່າໜ້າຈະປະມານ 20 ປາຍ 30 ວ່າຊັ້ນ ກໍຈະຢາກມາຖ່າຍ. ມີແຕ່ຫ້າຄົນໜຶ່ງເນາະ. ໄປຕອນເຊົ້າຕອນແລງກັບບໍ່ ຫຼືວ່າໄປນອນ? ບໍ່ ຕອນແລງກັບ. ຕອນແລງລະກັບເນາະ. ເອີ ຕອນເຊົ້າເພິ່ນໄປ ຕອນແລງລະກັບ ພີ່ນ້ອງເນາະ. ຖືວ່າມື້ລະເປົາ ຖືວ່າ ໂອ້ ເກັ່ງເຕີບໄດ໋ ຫ້າຄົນນີ້ໄດ້ຮອດ ມື້ລະເປົານີ້ບໍ່ທຳມະດາເດ້. ຄັນຕີໃສ່ເຂົ້ານີ້ກໍຕົກຢູ່ເກືອບ 100 ພຸ້ນແຫຼະພໍ່ເນາະ. 100 ປາຍພຸ້ນແຫຼະ ຄັນໄດ້ນະ. 50 70 ເທົ່ານັ້ນແຫຼະ. ຄັນເປັນໝາກເນາະ. ເອີ ເປັນໝາກ. ແຕ່ປູກນີ້ໄປແລ້ວບໍ່? ໄປຢູ່ບໍ່? ໄປຢູ່. ໄປເສຍແລ້ວບໍ່ຍ່າ? ເສຍແລ້ວ. ເຂົ້າຂຶ້ນສ່ຳໃດລະ? ຊ່ຳນີ້. ບໍ່ແມ່ນສ່ຳຄືບນີ້. ຊ່ຳນີ້ ມັນແລ້ງ ມັນບໍ່ ຝົນຕົກ. ເອີ ມັນແລ້ງ. ດຽວ ມັນຫາກະຕົກນີ້ບໍ່ຝົນນີ້? ຝົນຫາກະຕົກນີ້ເນາະ ພີ່ນ້ອງເນາະ. ຖືວ່າຟ້າແລ້ງປີນີ້. ໃຫ້ພໍ່ຍາວ. ໂອ້ ໃຫ້ເຈົ້າລະຍາວເນາະ. ຍາວ. ສະແດງວ່າປູກທາງນີ້ກ່ອນ ແລ້ວຈະໄປປູກທາງນັ້ນ. ເອີ ໂອ້ ເອົາ ມາລຸ້ນກັນປີນີ້ ໃຫ້ພໍ່ກັບໃຫ້ລູກ ກັບໃຫ້ແມ່ ໂຕໃດຊິງາມ. ເອົາ ພີ່ນ້ອງ ດຽວບ່າວຕຸກລ້າງມືກິນເຂົ້າກ່ອນ ເພິ່ນແຕ່ງມາໃຫ້ແລ້ວກໍໄດ້ ຕາມຮີດຕາມຄອງນະ. ມາພີ່ນ້ອງ ກິນເຂົ້ານຳກັນທີ່ເຮືອນນ້ອງອາລິດມື້ນີ້ເນາະ. ເຂົ້າ ເຂົ້ານີ້ກໍຈະເປັນເຂົ້າໄຮ່. ບໍ່ ໄດ້ແລ້ວ ໄດ້ແລ້ວ ບໍ່ເອົາມາກໍໄດ້ເພາະ ໄດ້ແລ້ວນີ້. ນີ້ເຂົ້າເພິ່ນງາມໆ ເມັດຂາວສວຍໆ ແລ້ວນີ້ເນາະ. ເປັນເຂົ້າໄຮ່ໄດ໋ນີ້ເນາະ ແຕ່ວ່າລັກສະນະປຸ້ມໆ ຄືເຂົ້ານາເລີຍ ເຂົ້າຂາວແຮງອີ່ຫຼີພີ່ນ້ອງ. ເຮົາບໍ່ຮູ້ວ່າເຂົ້າອີ່ສັງ. ນີ້ ອັນນີ້ໝົກຂຽດເນາະ ໝົກຂຽດບ້ານເຮົານີ້ແຫຼະເນາະ. ນີ້ ນີ້ເພິ່ນໄປເກັບເອົາໄດ້ນີ້ແຫຼະ ໂຕນີ້. ເຂົ້າມັນເປັນຄູ່ລູກເອີຍ. ແນວນັ້ນບໍ່? ເອີ ເປັນຂີກບໍ່ໄດ້ເນາະ. ຂີກບໍ່ໄດ້. ຕາມຮີດຕາມຄອງ. ຄົນເຮົາກໍສອງຕີນເນາະ ຕີນໜຶ່ງຍ່າງບໍ່ໄດ້. ເອົານີ້ພີ່ນ້ອງ ມາເດີ ກິນເຂົ້ານຳກັນເດີພີ່ນ້ອງເດີ. ເຮືອນນ້ອງອາລິດເພິ່ນມື້ນີ້ ກັບຂຽດເນາະ ຂຽດນ້ອຍເນາະ ພາສາເພິ່ນເອີ້ນວ່າກວດດິກດອກ ດອກດິກ. ເນາະ ບໍ່ແມ່ນ ເປັນມະນາວເຮົາຈັກ ເປັນມະນາວເຮົາບໍ່ກິນ. ເປັນມະນາວປ່າ ປ່າໄກ່ບໍ່ໃຫ້ກິນ. ແຊບ ໆ ມັນເຈັບໄຂ້ໄດ້ໜາວແລ້ວ ມັນເວັນ. ແຊບຫຼາຍ. ຫຍັບເຂົ້າມາອີກອາລິດເອີຍ ຫຍັບເຂົ້າມາໃກ້ໆ ພີ້. ເອີ ໃຫ້ເປັນພາເຂົ້າພານ້ຳຄັກແນ່ລະວ່າ. ເອົາ ມື້ນີ້ພາທີມງານມາຢ້ຽມຢາມບ້ານນ້ອງອາລິດພີ່ນ້ອງເນາະ. ນ້ອງອາລິດຂວັນໃຈໜຸ່ມໆ ວ່າງ່າຍຊະ. ພາບ່າວໂນດນີ້ພີ່ນ້ອງເນາະ. ອາຫານ ດົນກະໝົກຂຽດ. ດົນເຕີບແລ້ວທີ່ເພິ່ນວ່າບໍ່ໄດ້ໄປນຳທີມງານເຮົາ. ກັບໂອສີຫອມນີ້ໄປນຳກັນຕະຫຼອດ. ກວດນິກນອກບໍ່? ກວດນິກນອກຫັ້ນແຫຼະ. ອັນນີ້ເຂົາເຈົ້າໝົກເນາະ. ໝົກຮຽບຮ້ອຍແລ້ວນີ້ແຫຼະ. ລອງຊີມ. ອີແມ່ບໍ່ໝົກນີ້? ຊີມເບິ່ງກວດນິກນອກກ່ອນ. ແຊບເນາະ. ລາວເຮັດນະ. ແຊບຂອງບລູຕາ. ເອີ ບລູຕາ ແອມເດ້ ບລູຕາເດ້. ໂອ້ ເຄັມເກືອ ຈັກຈັກເກືອ. ພໍດີ ພໍດີ ລົດຊາດໂອເຄເລີຍນະ. ຮີດຄອງປະເພນີຂຶ້ນເຮືອນຊົນເຜົ່າບຣູ ເຈົ້າຈະມີພາເຂົ້າພານ້ຳເນາະ ພາໜຶ່ງມາໃຫ້ເນາະ ແລ້ວກໍຕິບເຂົ້າ ຕິບເຂົ້າຕ້ອງສອງຕິບເດ້. ຄັນຕິບໜຶ່ງນີ້ຂີ້ເພິ່ນວ່າບໍ່ໄດ້ເນາະ ຄະລຳຕ້ອງສອງເນາະ ເອົາອອກມາໃຫ້ ກິນເຂົ້າກິນນ້ຳເນາະ. ນີ້ແຫຼະ ມາຮອດເຮືອນຮອດຊານຂອງນ້ອງສາວເພິ່ນແລ້ວພີ່ນ້ອງເອີຍ. ກໍຖືວ່າທີມງານເຮົາກໍຖືວ່າຫິວເຂົ້າແຮງ ມາກິນເຂົ້າເຮືອນນ້ອງສາວເພິ່ນເນາະ. ກິນເຂົ້າກິນນ້ຳແລ້ວຈັ່ງຊິພາກັນໄປຫາໜໍ່ໄມ້ເນາະ. ເຮົາຈະກິນແບບຂອງທຳມະຊາດເນາະ ໃຫ້ນ້ອງສາວເພິ່ນພາໄປຫາ. ເພິ່ນເວົ້າວ່າໜໍ່ໄມ້ແຖວນີ້ຫຼາຍເນາະ. ໜໍ່ໄມ້ໄຜ່ແມ່ນບໍ່? ພາສາເຈົ້າເອີ້ນອີຫຍັງ? ບັງສະຣອງ. ບັງສະຣອງ. ເອີ ບັງສະຣອງ ໜໍ່ໄມ້ໄຜ່. ບັນດຸນີ້ເດ້ ກໍສະຣອງຄືກັນບໍ່? ດຸ. ດຸ ເຈົ້າ ດຸ ດຸບໍ່ໄດ້ຂີ້ຄ້ານຫັ້ນນະ. ອາກາຍ. ບໍ່ ດຸ ອາກາຍຊິຂີ້ຄ້ານ. ດຸເດ້ ສະວ່າແນວໃດດຸ? ດຸໝັ່ນ ຊ່ອງ ດຸໝັ່ນນະ. ເອີ ຊ່ອງ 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 ທາງ ທາງ ຂີ້ຄ້ານ ອາກາຍ ອາກາຍ. ເອີ ທາງ ຊ່ອງ ທາງ ທ້ອງລະມັນເນາະ. ຕ່າງກັບແຖວເໜືອເນາະ ແຖວເໜືອເຂົາວ່າສະຣອງ ສະຣອງລື. ສະຣອງລື ອັນສະຣອງ ສະຣອງລື ສະຣອງແຖວນີ້ເນາະ. ຫຼັງຈາກທີ່ບ່າວຕຸກພາທ່ານຜູ້ຊົມເນາະ ເລາະທ່ຽວຊົມໃນບັນຍາກາດຍາມເຊົ້າຂອງໝູ່ບ້ານນີ້ໃນຄລິບວິດີໂອກ່ອນ. ສຳລັບຄລິບວິດີໂອນີ້ ບ່າວຕຸກກໍໄດ້ເດີນທາງມາຫານ້ອງສາວເພິ່ນທີ່ບ້ານວັງເງືອກ ຫຼືວ່າບ້ານໃໝ່ວັງເງືອກເນາະ ຊ່ວງລະດູໜ້າຝົນພີ່ນ້ອງ. ຊ່ວງນີ້ນີ້ບໍ່ໄດ້ໄປໃສບໍ່ລິດ? ຮະ? ບໍ່ໄດ້ໄປໃສ? ຢູ່ເຮືອນ. ເນາະ ພໍດີມີ FC ເຈົ້າເກົ່າເຈົ້າເດີມ ເພິ່ນຢູ່ທາງ USA ເນາະ ຫຼືວ່າທາງອາເມລິກາ ກໍຄືອ້າຍຮັກຂອງບ່າວຕຸກນີ້ແຫຼະ ແລະກໍເປັນ ເຂົາຊິວ່າແລ້ວກໍຮັບນ້ອງອາລິດນີ້ເປັນນ້ອງສາວບຸນທຳເນາະ ຫຼືວ່າເປັນລູກບຸນທຳ ລະທີ່ຈິງລາວຢາກໄດ້ເປັນລູກບຸນທຳນັ້ນແຫຼະ. ກໍໄດ້ແຊັດຫຼິ້ນນຳລາວຢູ່ບໍ່? ຮະ? ແຊັດຢູ່ບໍ່? ລາວຝາກຄວາມມາວ່າໃຫ້ໂທຫາລາວແດ່ເດີ ລາວບອກ ໂທຫຼິ້ນນຳລາວແດ່ເນາະ ເພາະວ່າລາວກໍຮັບເຈົ້າເປັນລູກ ເປັນລູກເປັນຫຼານແລ້ວເນາະ ເປັນລູກໃນບ້ານ ບ້ານໃນສວນພີ່ນ້ອງເນາະ. ເອົາໃຫ້ມີຫົວອີກ ໂທຫຼິ້ນນຳລາວ ຫຼືວ່າໂທຂອບໃຈລາວເນາະ ເພາະວ່າລາວກໍທຸກຄັ້ງທີ່ບ່າວຕຸກເດີນທາງມາ ກໍຕ້ອງມີຂອງຝາກຂອງຕ້ອນເນາະ. ກໍເພິ່ນໄດ້ນີ້ແຫຼະ ນຳເງິນຈຳນວນ 1 ລ້ານກີບ ເງິນນີ້ເນາະ ມາມອບໃຫ້ນ້ອງອາລິດຄົນງາມນີ້ນະເນາະ ເພື່ອວ່າໃຫ້ເພິ່ນໄດ້ໄປຊື້ເຄື່ອງຂອງແມ່ນຫຍັງຕ່າງໆ ໃນຍາມຊ່ວງລະດູຝົນ ກໍຄືຍາມປູກເຂົ້າເນາະ ປູກເຂົ້າໄຮ່ນີ້ແຫຼະ ກໍມີເງິນນີ້ 1 ລ້ານກີບມາມອບໃຫ້ນະ. ຂອບໃຈກ່ອນແຫຼະ. ນີ້ 1 ລ້ານກີບນີ້ເນາະ. ໝົດລະບໍ່ ເງິນໃໝ່ຊຸດກ່ອນໝົດລະບໍ່? ຍັງ ຍັງບໍ່? ເອົາຖ່າຍຮູບນິດໜຶ່ງ ໜຶ່ງ ສອງ ແຄບເຈີ ພໍແລ້ວ. ໄດ້ແລ້ວເນາະ. ນີ້ຄືເງິນຈຳນວນ 1 ລ້ານກີບ. ມີຫຍັງຢາກບອກອ້າຍພີ່ເພິ່ນບໍ່? ກໍບອກເພິ່ນເລີຍ. ຂອບໃຈຜູ້ໃຫຍ່ໃຈດີເດີ ທີ່ຝາກເງິນມາໃຫ້. ຂໍໃຫ້ຜູ້ໃຫຍ່ໃຈດີມີສຸຂະພາບແຂງແຮງເດີ. ສາທຸ. ໝົດແລ້ວ? ໝົດແລ້ວ. ໝົດແລ້ວ? ໝົດແລ້ວນະ ຊິເວົ້ານະ. ໝົດແລ້ວ. ເວົ້າຫຼາຍໆບໍ່ໄດ້ບໍ່? ບໍ່ເປັນ. ບໍ່ເປັນເນາະ. ອັນນີ້ກໍຄືຄຳຂອບໃຈຈາກສາວບ້ານປ່າຄົນໜຶ່ງ ຫຼືວ່ານ້ອງອາລິດຄົນງາມນີ້ເນາະ ທີ່ເພິ່ນໄດ້ຮັບເງິນ ກໍຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນນັ້ນແຫຼະ ທີ່ເພິ່ນເມດຕານັບຕັ້ງແຕ່ຕົ້ນ ແລ້ວກໍສະເໝີມາຈົນຮອດເຖິງປັດຈຸບັນນີ້ ແລ້ວກໍມີເງິນຂອງຝາກຂອງຕ້ອນນີ້ມາໃຫ້ຕະຫຼອດ ເວລາທີ່ບ່າວຕຸກເດີນທາງມາຫານ້ອງສາວເພິ່ນ ເພິ່ນກໍເອັນດູເນາະ ໃນຄວາມດຸໝັ່ນຂະຫຍັນພຽນຂອງນ້ອງສາວເພິ່ນນີ້ເນາະ ບໍ່ວ່າຈະໄປຖາງປ່າເຮັດໄຮ່ ແລ້ວກໍປູກເຂົ້າປູກນ້ຳ ລວມເຖິງໄປເສຍຫຍ້າມັນຕົ້ນ ຖືວ່າໃນແຕ່ລະປີນີ້ແທບຈະບໍ່ໄດ້ພັກເລີຍເນາະ. ຄັນໄດ້ພັກກໍມີແຕ່ມື້ໜຶ່ງສອງມື້ກໍໄປຕໍ່ອີກແມ່ນບໍ່? ອັນນີ້ກໍແມ່ນຢູ່ລໍຖ້າອ້າຍຢູ່ເຮືອນແມ່ນບໍ່? ໂດຍ. ປົກກະຕິກໍໄປແລ້ວແມ່ນບໍ່? ອາລິດນີ້ເປັນ ຄັນຊິວ່າແລ້ວກໍເປັນສາວສະຕີເຫຼັກຄົນໜຶ່ງ ຫຼືວ່າເປັນສາວແກ່ງຄົນໜຶ່ງເນາະ ທີ່ຮັບໜ້າທີ່ເຮັດວຽກເປັນເສົາຫຼັກຂອງຄອບຄົວເນາະ ໄປເຮັດວຽກຊ່ວຍພໍ່ຊ່ວຍແມ່ເນາະ ບໍ່ໄດ້ພັກເລີຍ ບໍ່ວ່າຍາມແດດຍາມຝົນເນາະ ຖືວ່າໄດ້ເຮັດແບບນີ້ຕະຫຼອດ ແລ້ວກໍໄດ້ມີຄົນຮັກແພງເອັນດູ ເຮົາກໍດີມົກດີໃຈນຳທີ່ວ່າມີພີ່ນ້ອງທາງຕ່າງປະເທດ ບໍ່ວ່າທາງພາຍໃນ ແລະ ກໍຕ່າງປະເທດ ໃຫ້ຄວາມເມດຕານ້ອງສາວເພິ່ນນີ້ເນາະ ມອບເງິນມອບຄຳໃຫ້ນ້ອງຕະຫຼອດ. ນ້ອງເພິ່ນກໍບໍ່ມີອີ່ຫຍັງຊິບອກຫຼາຍເນາະ ກໍມີແຕ່ຄຳຂອບໃຈເລັກໆນ້ອຍໆຈາກສາວບ້ານປ່າ ເນື່ອງຈາກວ່າເພິ່ນກໍບໍ່ໄດ້ຮຽນໜັງສືເນາະ ເພິ່ນກໍຮຽນຕັ້ງແຕ່ ປ.1 ປ.1 ກໍບໍ່ຈົບຊ້ຳເນາະ. ສາເຫດທີ່ອອກກໍຍ້ອນວ່າບໍ່ມີຜູ້ເອົາຫຼານເນາະ ຫຼານເປັນຫຼານຝາແຝດສອງຄົນ ກໍຕ້ອງໄດ້ອອກມາລ້ຽງຫຼານໃຫ້ກັບອ້າຍ ຫຼືວ່າໃຫ້ກັບເອື້ອຍສະໃພ້ ກໍເລີຍເຮັດໃຫ້ນ້ອງສາວເພິ່ນນີ້ເນາະ ຮຽນບໍ່ຈົບຮອດ ປ.1 ຖືວ່າເພິ່ນໄດ້ສ່ຳນີ້ກໍຖືວ່າໂອເຄແລ້ວ. ເລື່ອງຄວາມຮູ້ອາດຈະບໍ່ພຽບພ້ອມ ແຕ່ວ່າສ່ວນຫຼາຍນີ້ ຖ້າເລື່ອງວຽກເລື່ອງງານນີ້ຖືວ່າເພິ່ນນີ້ຢືນໜຶ່ງເລີຍນະທ່ານຜູ້ຊົມເດ້ ແມ່ນບໍ່? ແມ່ນເນາະ ເລື່ອງວຽກເລື່ອງງານຢືນໜຶ່ງເລີຍແມ່ນບໍ່? ໂດຍ. ໂດຍ. ເອົ້າ ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ກໍຊິມີປະມານນີ້ທີ່ບ່າວຕຸກເດີນທາງມາມອບເນາະ ເງິນ ຫຼືວ່າເປັນສະພານບຸນເນາະ ມາແບ່ງປັນຄວາມສຸກໃຫ້ກັບນ້ອງສາວເພິ່ນ ຫຼືວ່າເຮົາກໍມາຮອດຈອດເຖິງ ຫຼືວ່າພາລະກິດຂອງບ່າວຕຸກກໍຖືວ່າສຳເລັດເສັດສິ້ນແລ້ວເນາະ. ກໍຕ້ອງຂໍຂອບບຸນຂອບຄຸນ ເອົາ ຂໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນອີກເທື່ອໜຶ່ງເນາະ ທີ່ເມດຕານ້ອງສາວເພິ່ນ ມອບເງິນຈຳນວນ 1 ລ້ານກີບນີ້ໃຫ້ນ້ອງສາວເພິ່ນ. ກໍຂໍໃຫ້ອວຍໄຊໃຫ້ພອນເນາະ ໃຫ້ກັບອ້າຍຕິ່ງເນາະ ເພິ່ນຊື່ຕິ່ງເນາະ ທີ່ຢູ່ທາງ USA ນັ້ນ ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງເນາະ ປາສະຈາກໂລກໄພໄຂ້ເຈັບ. ຂໍໃຫ້ຄອບຄົວເພິ່ນມີແຕ່ຄວາມສຸກກາຍສະບາຍໃຈ ຄວາມສຸກຄວາມຈະເລີນເດີອ້າຍເດີ. ອ້າວ ຂອບໃຈ ຂອບບຸນຂອບຄຸນຫຼາຍໆເດີ.